ດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ຫອມສົມບັດ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຢາກຮູ້ຈັກເຈົ້າ. ໃນໄລຍະນີ້ເພື່ອເປັນການຕ້ອນຮັບປີໃໝ່ 2020 ເຮົາຈະມີເທບພິເສດໃຫ້ແກ່ທ່ານຜູ້ຊົມໄດ້ຮັບຊົມກັນ. ເຮົາຢູ່ທີ່ສວນໄພນາຄຳ ກໍຄືຢູ່ນຳເອື້ອຍແປັກ, ຫຼາຍໆທ່ານກໍອາດຈະຮູ້ຈັກ ແລະ ຄຸ້ນເຄີຍກັບລາວດີ ໃນເລື່ອງວ່າແມ່ຍິງແກ່ງໃນເລື່ອງຂອງການກະເສດ ທີ່ເພິ່ນໄດ້ປູກພືດຕ່າງໆ ຫຼາຍໆຢ່າງທີ່ຢູ່ໃນສວນ, ບໍ່ວ່າຈະເປັນໝາກມ່ວງ, ບໍ່ວ່າຈະເປັນໄຜ່, ບໍ່ວ່າຈະເປັນໝາກນາວ, ບໍ່ວ່າຈະເປັນໝາກລິ້ນໄມ້. ໂອ້ຍ ພັນລະນາບໍ່ມີໝົດທ່ານຜູ້ຊົມ. ສ່ວນວ່າເລື່ອງລາວຂອງເອື້ອຍແປັກຈະເປັນແນວໃດ ດຽວເຮົາຈະຕິດຕາມຮັບຊົມໄປພ້ອມໆກັນ. ໄປ. ຈຸດເລີ່ມຕົ້ນຂອງສວນໄພນາຄຳ ແຕ່ປີ 2009 ຫາປີ 2020 ຜ່ານມາກວ່າ 10 ປາຍປີແລ້ວ. ຈາກຕອນນັ້ນ ກວ່າທີ່ຈະມາເຖິງຈຸດນີ້ໄດ້ ຕ້ອງໄດ້ຜ່ານຜ່າອຸປະສັກຫຼາຍຢ່າງ, ບໍ່ວ່າຈະເປັນໃນການລ້ຽງສັດປີກ ປະເພດເປັດໄຂ່ຫຼາຍພັນໂຕ, ແຕ່ສຸດທ້າຍກໍເຈັ້ງຍ້ອນຂາດການສຶກສາໃຫ້ຖ່ອງແທ້. ສະບາຍດີ, ຂ້າພະເຈົ້າ ສຸພະລັກ ເຈົ້າຂອງສວນໄພນາຄຳເນາະ. ຕັ້ງແຕ່ເລີ່ມເຮັດສວນມາ, ບາງຄົນກໍອາດຈະບໍ່ຮູ້ວ່າປະຫວັດຄວາມເປັນມາສວນເຮົາວ່າເປັນຈັ່ງໃດແດ່. ສວນເຮົາກໍເລີ່ມມາຕັ້ງແຕ່ປີ 09 ຫາປີ 10 ກໍເກືອບວ່າ 9 ປີ ປີທີ 10 ແລ້ວ. ແລ້ວກໍເຮົາກໍເລີ່ມມາຈາກຈຸດທີ່ແບບວ່າບໍ່ມີອີ່ຫຍັງເລີຍ. ເຮົາເລີ່ມຕົ້ນທຳອິດມາກໍຄືລົ້ມລຸກຄຸກຄານ ຈາກຈຸດທີ່ວ່າເລີ່ມຈຸດນັ້ນກໍຄື ຊ່ວງນັ້ນຍັງບໍ່ມີປະສົບການເລື່ອງເຮັດກະເສດແດ່ ແລ້ວກໍຍ້ອນແບບວ່າຄິດວ່າຊິເຮັດໂຕໃດໂຕໜຶ່ງ ຈັບໂຕໃດໂຕໜຶ່ງແລ້ວມັນຊິໄດ້. ເລີ່ມຕົ້ນຈາກເອົາເປັດໄຂ່ມາລ້ຽງ ເພາະວ່າໜອງນ້ຳເຮົາກໍຖືວ່າເປັນໜອງທີ່ແບບສົມບູນເນາະ ແລະ ເຮົາກໍຢາກລ້ຽງວ່າ ສົມມຸດວ່າເປັດ 1000 ໂຕ 1000 ໂຕນີ້ເຮົາເກັບໄຂ່ໄດ້ຢ່າງໜ້ອຍກໍມື້ໜຶ່ງບໍ່ຕ່ຳກວ່າ 500-600 ໜ່ວຍ ກໍມາຄິດໄລ່ບວກລົບຄູນຫານກັນວ່າ ໂອ້ ມັນໜ້າຈະໄດ້ເດ້. ໂອ້ຍ ບັດນີ້ເນາະ ເອົາເປັດມາຢູ່ 5000 5000 ແລ້ວບັດນີ້ເຮົາລ້ຽງໃສ່ໜອງ ແຕ່ວ່າເຮົາຄິດວ່າອາຫານມັນຊິພຽງພໍ ແຕ່ວ່າເປັດນີ້ເປັນປະເພດທີ່ວ່າກິນອາຫານຫຼາຍ. ຫຼັງຈາກນັ້ນກໍເລີຍວ່າລົ້ມເຫຼວຈາກຈຸດນີ້ໄປ. ຫຼັງຈາກຈຸດນີ້ລົ້ມໄປແລ້ວ ຊ່ວງນັ້ນຢູ່ສວນເຮົາກໍຍັງບໍ່ໄດ້ປູກຕົ້ນໄມ້ອີ່ຫຍັງ ຈະມີແຕ່ວ່າຕົ້ນໄມ້ທຳມະຊາດ ໝາກໄມ້ທຳມະຊາດທີ່ມັນມີຢູ່ນີ້ແລ້ວ ເລັກໆນ້ອຍໆ ພໍໄດ້ຢູ່ໄດ້ກິນ. ຫຼັງຈາກໄດ້ມານັ່ງຄິດ ລອງປຶກສາກັບຄອບຄົວ ເຮົາຊິເຮັດຈັ່ງໃດດີ. ເຖິງຢ່າງໃດກໍຕາມ, ເອື້ອຍແປັກເພິ່ນກໍບໍ່ໄດ້ຫຍໍ້ທໍ້ຕໍ່ຊະຕາກຳ, ຈຶ່ງເລີ່ມສຶກສາໃຫ້ລະອຽດໃນເລື່ອງການປູກຝັງຢ່າງຈິງຈັງ ແລະ ລະອຽດທີ່ສຸດ. ເລີ່ມຈາກການປູກແບບພໍພຽງ ສາມາດລ້ຽງດູປູເສື່ອກັນພາຍໃນຄອບຄົວກໍພໍແລ້ວ, ທີ່ເຫຼືອຈຶ່ງຂາຍອອກສູ່ຕະຫຼາດຕາມຄວາມຕ້ອງການຂອງຕະຫຼາດ. ກໍພາກັນວ່າມາສຶກສາວ່າໂຕໃດມັນຊິເຮັດກະເສດ ແລ້ວມັນຈັ່ງຊິລອດ ຈັ່ງຢູ່ກິນແບບສາມາດກຸ້ມກັນໄດ້. ໂດຍສະເພາະເລີ່ມຕົ້ນຈາກຈຸດຄອບຄົວກ່ອນ, ກຸ້ມຄອບຄົວກ່ອນ. ຫຼັງຈາກນັ້ນແລ້ວເຮົາຈັ່ງຂາຍຕະຫຼາດ ພາກັນລົມກັນເນາະ. ບັດນີ້ຕໍ່ມາກໍເລີຍວ່າ ໜ້າຈະເປັນເອົາໄຜ່ນີ້, ເອົາໄຜ່ນີ້ດີກ່ອນ. ເລີ່ມຕົ້ນຈາກໄຜ່ ເຮົາກໍໄປສຶກສາເບິ່ງຢູ່ຢູທູບແດ່ ເບິ່ງຫຼາຍໆໝ່ອງວ່າ ຢູ່ບ້ານເຮົາຄົນລາວເກືອບວ່າ 90 ເປີເຊັນ ມັກກິນໜໍ່ໄມ້. ກໍເລີຍວ່າໄປສຶກສາຢູ່ປະເທດເພື່ອນບ້ານ ກໍຄືຢູ່ເມືອງໄທ ໄປຕາມສວນຕ່າງໆເນາະ ວ່າໄຜ່ໂຕໃດທີ່ປູກແລ້ວສາມາດອອກໜໍ່ໄດ້ຕະຫຼອດປີ. ກໍເລີຍວ່າໄປພົບໄຜ່ຊະນິດໜຶ່ງທີ່ວ່າເຮົາເອົາເຂົ້າມາທຳອິດຢູ່ໃນສວນເຮົາ ຄືໄຜ່ກິມຊຸງ ຫຼືວ່າໄຜ່ລືມແລ້ງ. ເພາະວ່າໄຜ່ຊະນິດນີ້ມັນເປັນໄຜ່ທີ່ແບບເກີດໜໍ່ໄດ້ທຸກລະດູການ ແລ້ວກະໜໍ່ກິນແຊບ ບໍ່ຂົມຫຼາຍແບບນີ້ນະ. ເຮົາກໍເລີຍວ່າມາເລີ່ມຈາກຈຸດນັ້ນ ເອົາມາປູກ, ປູກທຳອິດກໍປະມານໝ່ອງ 400 ຕົ້ນ, 400 ຕົ້ນ ແລ້ວປີທຳອິດ ປີທີສອງເລີ່ມໄດ້ຜົນ ບາດນີ້ໄດ້ຂາຍໜໍ່ ແລ້ວໄດ້ຂາຍກິ່ງພັນ ແລ້ວຄົນກໍເລີຍຮູ້ຈັກມາເລື້ອຍໆ. ຫຼັງຈາກນັ້ນເນາະ ຕໍ່ມາອີກ ເຮົາກໍເລີຍວ່າໄປສຶກສາໝາກໄມ້ ພວກໝາກໄມ້ຕ່າງໆ ວ່າເຮົາຄວນປູກໝາກອີ່ຫຍັງດີ. ບາດນີ້ມາເບິ່ງໄລ່ລຽງເບິ່ງວ່າ ໜ້າຈະເປັນໝາກມ່ວງ ເພາະວ່າໝາກມ່ວງນີ້ທຸກຄົນກໍມັກກິນ, ທ້ອງຕະຫຼາດກໍຕ້ອງການ. ກໍເລີຍວ່ານຳໝາກມ່ວງແຕ່ລະສາຍພັນເຂົ້າມາປູກຢູ່ສວນເຮົາ. ເພາະວ່າເຮົາຈະລວບລວມໝາກມ່ວງຕ່າງໆທີ່ວ່າມາໄວ້ຢູ່ສວນເຮົາ ເປັນໝາກມ່ວງຕ່າງປະເທດແດ່ ພັນພື້ນບ້ານແດ່. ແລ້ວນອກຈາກໝາກມ່ວງແລ້ວ ເຮົາກໍລ້ຽງ ມີເປັດ ໄກ່ ປູ ປາ ຖືວ່າງົວຄວາຍ ຖືວ່າລ້ຽງໃຫ້ມັນມີທຸກຢ່າງຢູ່ໃນສວນເຮົາ ແບບວ່າເຮົາບໍ່ຕ້ອງອອກໄປຊື້ຢູ່ຕະຫຼາດ ເວົ້າງ່າຍໆຊະ. ເພາະເຮັດກະເສດນີ້ ເຮົາຕ້ອງໄດ້ແບບວ່າຊ່ອຍໂຕເອງ ແລ້ວກໍກຸ້ມໂຕເອງ. ຫຼັກໆຄືຕ້ອງອາໄສຄວາມດຸໝັ່ນ ຄວາມອົດທົນ. ເອື້ອຍແປັກເອງກໍບໍ່ໄດ້ສູ້ໂດຍລຳພັງ ເພິ່ນຍັງມີຜູ້ຮ່ວມທຸກຮ່ວມສຸກມານຳກັນຢູ່ຕະຫຼອດ ນັ້ນກໍຄືເອື້ອຍເຕ້ຍ ຜູ້ປຽບສະເໝືອນລູກນ້ອງ, ນ້ອງສາວ ແລະ ຄອບຄົວຂອງທາງເອື້ອຍແປັກ ລຸ້ນບຸກເບີກມາພ້ອມກັນ ແລະ ເປັນຜູ້ທີ່ຍອມເຮັດທຸກຢ່າງເພື່ອເອື້ອຍທີ່ຊື່ວ່າແປັກ ຫຼື ສຸພາລັກ. ໂດຍ ເພາະວ່າຕອນກິ່ງໄຜ່ກໍຮອດຍາມຕອນກໍຕອນ ດຽວນີ້ຍາມພັກຜ່ອນ ແລ້ວມາ ແມ່ນ ມາຊົມຕົ້ນໄມ້ ມັນງາມ. ສະແດງວ່າຕອນນີ້ກວນບໍ່ໄດ້? ກວນບໍ່ໄດ້ ໃຜມາກວນໂດນດ່າ. ໄຜ່ກໍຄືມັນມີຮອດຫ້າຫົກສາຍພັນຊີ້ນະ. ໂດຍ ຄັນວ່າໝາກມ່ວງນີ້ກໍ 60 ສາຍພັນ. ໂດຍ ແລ້ວເປັນນັບແຕ່ພື້ນບ້ານຂຶ້ນເມືອຫາໄຕ້ຫວັນໜ່ວຍໃຫຍ່ໆຫັ້ນນະ. ໂດຍ ແມ່ນລະ 5 ປີແລ້ວ ບໍ່ຄິດ ເພາະວ່າຢູ່ນີ້ຄືໃຈເຮົາມັກ ແມ່ນ ເຮົາມັກກະເສດແບບນີ້ ຫຼືວ່າມັນແບບຂອງຢູ່ຂອງກິນມັນກໍພຽບ ອີ່ຫຍັງເພິ່ນກໍລ້ຽງໝົດຫັ້ນນະ. ລາວເທກແຄດີຢູ່ຕິ? ແມ່ນ ເທກແຄດີ ດີຂະໜາດເລີຍ ດີຈົນບໍ່ມີທາງແປ້. ໂດຍ ເຈ້ມີຄອບຄົວແລ້ວຫວາ? ມີແລ້ວ ມີລູກສອງຄົນ ຍິງກັບຊາຍ. ຍິງໜຶ່ງຊາຍໜຶ່ງ. ໂດຍ ມັນບໍ່ຫົວໃຫຍ່ຫັ້ນຫວາ? ແມ່ນລະ ຫົວໃຫຍ່ ພຣີເຊັນເຕີໃຫຍ່. ໂດຍ ຮຽນຫ້ອງໃດແລ້ວ? ລູກຜູ້ຍິງຫັ້ນນະ ຮຽນຢູ່ ມ.1 ບັດນີ້ຜູ້ນ້ອງນະ ໂປຣແກມ 3. ໂດຍ ເອື້ອຍຢູ່ນີ້ ຜົວເອື້ອຍກໍຢູ່ຕິ? ຢູ່ ຄັນຜົວເອື້ອຍບໍ່ຢູ່ ເອື້ອຍກໍຢູ່ບໍ່ໄດ້ຄືກັນ. ເອົາ ແລ້ວຜົວເອື້ອຍເຮັດຫຍັງ? ອໍ ເພິ່ນກໍຕັດຫຍ້າ ຫຼືວ່າຫົດຕົ້ນໄມ້ຊີ້ນະ. ໂດຍ ເອື້ອຍຫຼັກໆເຮັດຫຍັງ? ຫຼັກໆນີ້ກໍຄືຂະຫຍາຍພັນເບ້ຍໄມ້ກັບເບ້ຍໄຜ່. ເບ້ຍໄມ້ ແລະ ເບ້ຍໄຜ່. ໂດຍ ພາໄປເບິ່ງສວນໄຜ່ດູ ເບິ່ງເບ້ຍໄຜ່ດູ. ໂດຍ ໂດຍ ຕາມມາເລີຍ. ແລ້ວບັດນີ້ການທີ່ວ່າເຮົາເຮັດສວນເນາະ ເຮົາເຮັດຜູ້ດຽວກໍບໍ່ໄດ້ ເຮົາກໍໄດ້ມີທີມງານອ້າຍນ້ອງແຫຼະຊ່ອຍກັນ ໂດຍສະເພາະຫຼັກໆຢູ່ສວນເຮົາກໍມີອີເຕ້ຍ ທີ່ວ່າເປັນໂຕຫຼັກ ຕໍ່ມາກໍແມ່ນຜົວເພິ່ນ ຈັນເຫຼືອ ແລ້ວກໍມີຂ້ອຍເສີມນຳກັນ ຖືວ່າຂ້ອຍກໍເປັນຄົນງານຜູ້ໜຶ່ງເດ້ ເຖິງວ່າຊິເປັນສວນເຮົາສ້າງຂຶ້ນມາ ແຕ່ເຮົາກໍໄດ້ເຮັດວຽກນຳກັນສ່ຳກັບຄົນງານຜູ້ໜຶ່ງ. ລ້ຽງຫ່ານນີ້ບໍ່ເມື່ອຍຫວາ? ໂອ້ ລ້ຽງຫ່ານນີ້ພໍປານລ້ຽງໝາໄວ້ເຝົ້າເຮືອນເຝົ້າຊານໄດ້ອີ່ຫຼີນະ ຜູ້ຊົມ ຄັນບໍ່ລຳຄານ. ຄັນຊິໃຫ້ເວົ້າເລື່ອງຫ່ານນີ້ ມັນຈັດຢູ່ໃນຕະກູນເປັດແດ່ ຕະກູນຫົງແດ່ເນາະ ຂ້ອຍຄິດວ່າຈັ່ງຊັ້ນເດ້. ມັນຊິວ່າຊິໂຕນ້ອຍຢູ່ ແຕ່ງ່າມັນມີສະຫງ່າຄືຫົງເລີຍ ແຕ່ເສຍຢ່າງດຽວ ໂອ້ ລຳຄານ ແງດ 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 ແງດຢູ່ພໍສ່ຳນັ້ນຢູ່. ຄັນຢາກເອົາລ້ຽງໄວ້ເຝົ້າເຮືອນນີ້ ແກ້ວຂໍແນະນຳເລີຍ ໜຶ່ງ ໝາຫ່ານ ສອງ ໄກ່ຕອກ ສາມ ເປັດກາບ ລ້ຽງໃສ່ກັນ ແລະ ທ່ານຈະມີຄວາມສຸກທີ່ສຸດ ບໍ່ຕ້ອງຫຼັບບໍ່ຕ້ອງນອນກັນລະ ໃບໄມ້ເຕັງແງະ ແຍງນະ ຈັກເປັນຫຍັງ ຕ້ອງເປັນຫຍັງ ສຸບຸສຸປຸສຸປຸຍກັນຢູ່ແຫຼະ ສຽງ. ບັດນີ້ມາເວົ້າເຖິງເລື່ອງເຮັດກະເສດ ແບບພົບບັນຫາອຸປະສັກ ກ່ອນຊິມີແບບນີ້ ກ່ອນຊິປະສົບຜົນສຳເລັດ ກະຖືວ່າຍັງບໍ່ໄດ້ປະສົບຜົນສຳເລັດ ເຮົາຍັງໄດ້ສືບຕໍ່ໄປ. ຄວາມສຸກກໍຄືສິ່ງທີ່ໄດ້ເຮົາເຮັດກະເສດນີ້ ເຮົາໄດ້ຢູ່ກັບມັນ ໄດ້ຢູ່ກັບໂຕເອງ ໄດ້ກິນອາຫານທຸກສິ່ງທຸກຢ່າງທີ່ວ່າປອດສານພິດ ໂດຍທີ່ວ່າເຮົາເຮັດຂຶ້ນມາເອງ ຄືວ່າແຫຼະເນາະ ເຮົາຢາກກິນປາ ເຮົາລ້ຽງປາ, ເຮົາຢາກກິນກົບກິນຂຽດ ເຮົາສາມາດລ້ຽງໄດ້, ເປັນຜັກ ເປັນໜໍ່ໄມ້ບໍ ທຸກສິ່ງທຸກຢ່າງທີ່ວ່າ ເຄື່ອງທີ່ວ່າປູກຂອງຝັງ ເຮົາສາມາດເຮັດຂຶ້ນມາເອງໄດ້. ອັນນີ້ຄວາມສຸກທີ່ເຮົາໄດ້ກໍຄື ຢູ່ກັບທຳມະຊາດ ແບບວ່າບໍ່ມີມົນລະພິດ, ມີຄວາມອິດສະຫຼະ, ເປັນເຈົ້າໂຕເອງ. ມີເວລາເຕັມທີ່ໃຫ້ກັບໂຕເອງ. ສົມມຸດເຮົາຢາກຕື່ນສວຍສ່ຳໃດກໍໄດ້, ບໍ່ໄດ້ຢ້ານວ່າຈະບໍ່ທັນໂມງທັນເວລາ. ຫຼືວ່າເຮົາຢາກເຮັດວຽກຕອນຄ່ຳກໍໄດ້ ເພາະວ່າມັນອິດສະຫຼະຂອງເຮົາ. ອັນນີ້ຄືສິ່ງທີ່ໄດ້ ຫຼືວ່າຄວາມສຸກທີ່ໄດ້ຈາກການເຮັດກະເສດ. ສຸດທ້າຍນີ້ຢາກຝາກແຮງບັນດານໃຈວ່າ ຄັນຜູ້ໃດຢາກລົງມືເຮັດກະເສດ ສຳຄັນທີ່ສຸດ ທຳອິດຕ້ອງມີດິນກ່ອນ. ດິນນີ້ສຳຄັນ ມີນ້ຳມີດິນສຳຄັນທີ່ສຸດ. ຄັນມີແຕ່ດິນບໍ່ມີນ້ຳ ກໍຖືວ່າເຮັດກະເສດບໍ່ໄດ້. ສອງມາຄື ຄວາມຮັກ ຄວາມມັກ ຄວາມອົດທົນນີ້ຕ້ອງມີສູງທີ່ສຸດ. ຄັນວ່າເຮັດສວນອີ່ຫຍັງກໍຕາມແຕ່ ບໍ່ສະເພາະແຕ່ເປັນສວນຄືຂອງເຮົາ ຄັນບໍ່ມີຄວາມອົດທົນ ບໍ່ມີຄວາມຮັກ ຄວາມມັກ ແລ້ວຖືວ່າໄປບໍ່ລອດ. ຄັນເຮັດຕາມກະແສວ່າຄົນນີ້ເຮັດສວນໄດ້ ຄົນນີ້ປະສົບຜົນສຳເລັດໄດ້ ແລ້ວຈະໄປບໍ່ລອດ. ເຮັດສວນນີ້ເຮົາຕ້ອງໄດ້ລົງເຮັດດ້ວຍມືເຮົາແທ້ໆ ເຮັດດ້ວຍໃຈແທ້ໆ ແລ້ວຕ້ອງໄດ້ສຶກສາເພື່ອບໍ່ຢາກຜິດພາດຄືກັບຂ້ອຍເອງ. ເພາະວ່າຂອງເຮົານີ້ ເຮົາຜິດພາດມາຫຼາຍ ຍ້ອນເຮົາບໍ່ໄດ້ສຶກສາ ຄິດວ່າເຮັດແລ້ວມັນຊິໄດ້ ຄວາມຈິງແລ້ວບໍ່ແມ່ນ. ເຮົາຕ້ອງສຶກສາ ຮຽນຮູ້ ຮຽນຮູ້ຈາກຄົນອື່ນແດ່ແຫຼະ ໂດຍສະເພາະກໍຄືຮຽນຮູ້ຈາກສິ່ງທີ່ເຮົາເຮັດ ຮຽນຮູ້ຈາກຕົ້ນໄມ້. ຄືວ່າເຮົາປູກໝາກມ່ວງນີ້ ເຮົາໄດ້ຮຽນຮູ້ກັບມັນເກືອບວ່າ 100% ໄດ້ຢູ່ກັບມັນ ຄອຍເບິ່ງວ່າຕັ້ງແຕ່ມື້ເຮົາປູກ ນັບມື້ນັບວັນ ການຈະເລີນເຕີບໂຕ ອັນນີ້ຄືແບບຕ້ອງໄດ້ໃສ່ໃຈອີ່ຫຼີ. ຄັນບໍ່ໃສ່ໃຈ ເຮົາມີເງິນຫຼາຍສ່ຳໃດກໍຢ່າ ຖືວ່າເອົາເກືອໄປລະລາຍແມ່ນ້ຳຖິ້ມຊື່ໆ. ຄັນເຮັດດ້ວຍແບບວ່າດ້ວຍເງິນແລ້ວ ສວນນີ້ຈະໄປບໍ່ລອດ. ຄັນເຮັດດ້ວຍໃຈດ້ວຍແຮງ ເຮົາລົງມາເຮັດເອງແລ້ວ ຖືວ່າລອດ. ເຮົາຊິມີທຶນໜ້ອຍທຶນຫຼາຍກໍຢ່າ ຄັນເຮັດດ້ວຍໃຈ ດ້ວຍເຫື່ອ ດ້ວຍແຮງ ດ້ວຍຄວາມມັກ ຄວາມອົດທົນ ແລ້ວຖືວ່າໄປລອດເຈົ້າ. ອັນນີ້ຄືແບບວ່າເປັນຄະຕິເຕືອນໃຈສຳລັບແບບວ່າຜູ້ໃດທີ່ວ່າຢາກມາເຮັດສວນເປັນອາຊີບ ເປັນຫຼັກໆແທ້ໆ. ຢ່າງໜ້ອຍແບບວ່າຂ້າພະເຈົ້າເອງກໍອາດຈະເປັນແຮງບັນດານໃຈນ້ອຍໆ ທີ່ວ່າຜູ້ໃດຢາກມາລິເລີ່ມມາເຮັດສວນ ບໍ່ໃຫ້ເຮັດຕາມກະແສ ເຮັດດ້ວຍໃຈ ເຮັດດ້ວຍຄວາມມັກ ຄວາມແບບວ່າເຮົາຢາກປະສົບຜົນສຳເລັດ ໂຕນີ້ສຳຄັນທີ່ສຸດເຈົ້າ. ແປັກ ຫຼື ສຸພະລັກແຫ່ງສວນໄຜ່ນາຄຳ ເປັນຍິງແກ່ງຍິງເດັ່ນທີ່ເຮັດດີ ທຳດີ ແລະ ຄິດດີ. ເປັນຜູ້ຍິງທີ່ພວກເຮົາຢາກຮູ້ຈັກ ຈາກລາຍການພວກເຮົາຢາກຮູ້ຈັກ ນຳສະເໜີເລື່ອງລາວດີໆຂອງເອື້ອຍແປັກ. ຫວັງຢ່າງຍິ່ງວ່າທ່ານຜູ້ຊົມທີ່ຕິດຕາມຮັບຊົມໃນການເລົ່າເລື່ອງຂອງທາງເອື້ອຍແປັກແລ້ວ ຈະນຳໄປໝູນໃຊ້ໃນຊີວິດຂອງທຸກໆທ່ານ. ພິເສດກັບພໍ່ແມ່ພີ່ນ້ອງທີ່ເປັນຊາວກະເສດຕະກອນ. ຢ່າລືມໃນເລື່ອງລາວດີໆຂອງຄົນເກັ່ງຄົນດີທີ່ຢູ່ທົ່ວປະເທດລາວ ຫຼືວ່າຢູ່ທຸກຫົນແຫ່ງ ຫຼືວ່າພໍ່ແມ່ພີ່ນ້ອງຜູ້ທີ່ເຮັດໃນສາຍອາຊີບໃດກໍແລ້ວແຕ່ ແຕ່ຄິດດີທຳດີ ເຮັດເພື່ອສັງຄົມ ເຮັດເພື່ອຄອບຄົວ. ທາງລາຍການພວກເຮົາຈະຕິດຕາມນຳໄປມາເຜີຍແຜ່ສູ່ສັງຄົມ ໃຫ້ໄດ້ມີການນຳເປັນແບບຢ່າງ ເພື່ອສັງຄົມບ້ານເຮົາຈະໄດ້ເປັນສັງຄົມທີ່ດີໜ້າຢູ່ຕໍ່ໆໄປ. ພໍ້ກັນໃໝ່ໃນໂອກາດໜ້າກັບລາຍການຢາກຮູ້ຈັກເຈົ້າ. ສຳລັບມື້ນີ້ ສະບາຍດີ.